ຊີວິດເປັນທຸກ ພະພຸດທະເຈົ້າກຳລັງບອກຫຍັງເຮົາ? ກໍຂໍຄວາມຈະເລີນໃນທຳ ຈົ່ງມີແກ່ອອກຕົນຍາດໂຍມໝົດທຸກທ່ານ ທີ່ເຂົ້າມາຕິດຕາມສະດັບຮັບຟັງທຳມະທີ່ເຂົ້າໃຈໄດ້ໃນວັນນີ້. ຈາກຕອນທີ່ແລ້ວພວກເຮົາກໍໄດ້ສຶກສາ ແລະກໍໄດ້ຟັງກັນມາແລ້ວວ່າ ໃນຊ່ວງລະຫວ່າງພັນສາ ບໍ່ໄດ້ແມ່ນພຽງແຕ່ກິດຈະກຳທີ່ເຂົ້າໄປວັດ ແລ້ວກໍເຮັດບຸນຕາມປະເພນີເທົ່ານັ້ນ, ແຕ່ເປັນຊ່ວງ 3 ເດືອນທີ່ເຮົາຕ້ອງໃຊ້ເວລາໃນການກວດສອບເບິ່ງຊີວິດຂອງຕົນເອງ. ແລະມື້ນີ້ພວກເຮົາກໍໄດ້ເຂົ້າມາສູ່ຫຼັກຄຳສອນທີ່ສຳຄັນ ທີ່ພະພຸດທະເຈົ້າເພິ່ນໄດ້ຕັດສອນເອົາໄວ້ ກັບຄຳວ່າທຸກນະ. ຫຼາຍຄົນໄດ້ຍິນຄຳວ່າທຸກກໍອາດຈະຮູ້ສຶກວ່າ ອ້າວ ເປັນຫຍັງພຸດທະສາສະໜາເນີ້ຍ ຈຶ່ງເບິ່ງຊີວິດໃນແງ່ລົບເກີນໄປ? ຄ້າຍໆເໝືອນກັບວ່າອີ່ຫຍັງກໍມີຕັ້ງແຕ່ທຸກນະ, ຊີວິດມັນມີຕັ້ງແຕ່ທຸກຈັ່ງຊັ້ນບໍນະ ເປັນຕົ້ນເນາະ. ທີນີ້ຖ້າຊີວິດມັນມີແຕ່ຄວາມທຸກແລ້ວ ພວກເຮົາຊິຢູ່ກັນໄປເຮັດຫຍັງ? ດັ່ງນີ້ເປັນຕົ້ນນະ. ຖ້າພວກເຮົາເຂົ້າໃຈພຸດທະສາສະໜາແບບຜິວເຜີນ ກໍອາດຈະມີຄວາມເຫັນເຊັ່ນນັ້ນໄດ້. ແຕ່ຖ້າພວກເຮົາເຂົ້າໃຈໃນພະສັດທຳຢ່າງເລິກເຊິ່ງ, ພວກເຮົາຈະເຫັນວ່າພະພຸດທະເຈົ້າເພິ່ນບໍ່ໄດ້ສອນວ່າຊີວິດມີແຕ່ຄວາມທຸກ, ແຕ່ພະອົງເພິ່ນກຳລັງສອນໃຫ້ເຮົາເຫັນເຊິ່ງຄວາມຈິງທີ່ກຳລັງຍຶດຖື ແລ້ວກໍ່ໃຫ້ເກີດຄວາມທຸກນັ້ນຕ່າງຫາກ. ນີ້ຄືສ່ວນທີ່ສຳຄັນທີ່ພວກເຮົາຈະມາທຳຄວາມເຂົ້າໃຈ ແລ້ວກໍສຶກສາກັນໃນວັນນີ້ນະ. ຄຳວ່າທຸກແມ່ນການຮ້ອງໄຫ້ ຫຼື ຄວາມເຈັບປວດຢ່າງດຽວຫຼືບໍ່? ເຮົາມັກຈະເຂົ້າໃຈຄຳວ່າທຸກວ່າເປັນຄວາມທຸກນະ. ມັນກໍອາດຈະບໍ່ຜິດທີ່ຈະເຂົ້າໃຈໃນລັກສະນະເຊັ່ນນັ້ນ ຖ້າພວກເຮົາເອົາຄວາມຈິງໃນອະລິຍະສັດສີ່ມາເຂົ້າໃຈພຽງແຕ່ວ່າຄວາມເຈັບປວດຢ່າງດຽວວ່າເປັນຄວາມທຸກ, ອັນນີ້ມັນກໍຮູ້ສຶກວ່າມັນຈະແຄບເກີນໄປນະ. ເພາະສິ່ງທີ່ດີກໍສາມາດເປັນທຸກໄດ້, ຄວາມຮັກກໍເປັນທຸກໄດ້, ເງິນກໍເປັນທຸກໄດ້, ວຽກງານກໍເປັນທຸກໄດ້, ລູກກໍເປັນທຸກໄດ້, ແມ່ນຊື່ສຽງກໍເປັນທຸກໄດ້, ແຕ່ວ່າຄວາມສຸກກໍອາດຈະກາຍເປັນຄວາມທຸກໄດ້. ຄຳຖາມກໍຄືວ່າ ເພາະຫຍັງ? ພວກເຮົາລອງນຶກເຖິງສິ່ງທີ່ພວກເຮົາຮັກທີ່ສຸດໃນປັດຈຸບັນ. ສົມມຸດວ່າມື້ນີ້ເຮົາມີຄົນໜຶ່ງທີ່ເຮົາຮັກຫຼາຍທີ່ສຸດ. ເວລາລາວຢູ່ນຳເຮົາ ເຮົາກໍມີຄວາມສຸກ, ເວລາລາວຍິ້ມ ເຮົາກໍມີຄວາມສຸກ, ເວລາລາວທັກທາຍ ເຮົາກໍມີຄວາມສຸກ, ເວລາລາວບອກຮັກ ເຮົາກໍມີຄວາມສຸກ. ແລ້ວພວກເຮົາລອງຖາມຕົວເອງເບິ່ງວ່າ ຄວາມສຸກທີ່ເປັນໃນລັກສະນະເຊັ່ນນີ້ເນີ້ຍ ຈະຢູ່ກັບເຮົາໄປໄດ້ຕະຫຼອດຫຼືບໍ່? ຄຳຕອບກໍຄືບໍ່ເລີຍນະ. ລາວອາດຈະປ່ຽນໃຈ, ລາວອາດຈະຈາກເຮົາໄປ, ລາວອາດຈະເຈັບປ່ວຍໄຂ້ບໍ່ສະບາຍ, ລາວອາດຈະແກ່ຊະລາ ຄືເຖົ້າແກ່ນັ້ນເອງນະ. ແລະໂດຍທີ່ສຸດ ແມ່ນທັງເຮົາເອງ ແລະລາວກໍບໍ່ສາມາດທີ່ຈະໜີຈາກຄວາມແປປ່ຽນນີ້ໄປໄດ້. ດັ່ງນັ້ນ ບັນຫາບໍ່ໄດ້ຢູ່ທີ່ຄວາມຮັກບໍ່ດີ ແລະກໍບໍ່ແມ່ນວ່າຄວາມຮັກຈະດີຫຼາຍເກີນໄປ, ແຕ່ບັນຫາມັນຈະເກີດຂຶ້ນເມື່ອໃຈເຮົາບອກວ່າ ສິ່ງນີ້ຕ້ອງຢູ່ກັບເຮົາໄປໄດ້ຕະຫຼອດ. ນີ້ແຫຼະຄືຈຸດທີ່ຄວນເລີ່ມເຫັນທຸກຢ່າງແທ້ຈິງ. ນີ້ແຫຼະຄືຈຸດທີ່ຄວນເຫັນທຸກເນາະ. ທຸກບໍ່ໄດ້ໝາຍເຖິງທຸກວິນາທີນະ. ນີ້ຄືຄວາມເຂົ້າໃຈຜິດທີ່ພວກເຮົາຕ້ອງທຳຄວາມເຂົ້າໃຈ ແລ້ວກໍຕ້ອງປັບແກ້. ຖ້າພະພຸດທະເຈົ້າສອນວ່າທຸກວິນາທີແມ່ນຄວາມເຈັບປວດ, ນັ້ນອາດຈະເປັນຄຳສອນທີ່ທຸກຄົນອາດຈະໂຕ້ແຍ້ງໄດ້ທັນທີ, ເພາະຕອນນີ້ເຮົາກໍອາດຈະກຳລັງຟັງທຳຢູ່ ແລະກໍອາດຈະກຳລັງເປັນສຸກຢູ່ກໍໄດ້. ເຮົາອາດຈະກຳລັງກິນເຂົ້າກັບຄອບຄົວກໍມີຄວາມສຸກ, ກຳລັງພົບປະກັບໝູ່ຄູ່ກໍມີຄວາມສຸກ. ດັ່ງນັ້ນ ພະທຳບໍ່ໄດ້ບອກວ່າຄວາມສຸກບໍ່ມີ, ແຕ່ກຳລັງຊີ້ໃຫ້ເຫັນວ່າສິ່ງທີ່ປ່ຽນແປງບໍ່ສາມາດໃຫ້ເຮົາອີງອາໄສໄດ້ຢ່າງຖາວອນໄດ້. ສິ່ງໃດກໍຕາມທີ່ມີຄວາມແປປວນປ່ຽນແປງ, ທຸກໆຢ່າງລ້ວນແລ້ວແຕ່ນຳມາເຊິ່ງຄວາມທຸກ, ຄວາມເຈັບປວດ, ຄວາມຮ້ອງໄຫ້ສະເໝີນະ. ນີ້ແຫຼະຄືຄຳວ່າທຸກທີ່ລະອຽດກວ່າຄວາມເຈັບປວດນັ້ນ. ໃນບົດສູດທຳມະຈັກກັບປະວັດຕະນະສູດ, ພະພຸດທະເຈົ້າຊົງສອນໃນເລື່ອງຂອງທຸກຂະອະລິຍະສັດເອົາໄວ້ວ່າແນວໃດ? ເຮົາກໍລອງມາຕິດຕາມຮັບຟັງໄປນຳກັນ. ພະອົງບໍ່ໄດ້ກ່າວພຽງວ່າຄວາມເຈັບປວດເປັນທຸກ, ແຕ່ຊົງຈຳແນກໄວ້ວ່າເກີດກໍເປັນທຸກ, ແກ່ກໍເປັນທຸກ, ເຈັບປ່ວຍໄຂ້ກໍເປັນທຸກ, ຄວາມຕາຍກໍເປັນທຸກ, ຄວາມປະສົບກັບສິ່ງທີ່ບໍ່ເປັນທີ່ຮັກກໍເປັນທຸກ, ຄວາມພັດພາກຈາກຂອງຮັກຂອງຊອບໃຈກໍເປັນທຸກ, ປາດຖະໜາສິ່ງໃດບໍ່ໄດ້ສິ່ງນັ້ນກໍເປັນທຸກ ເປັນຕົ້ນ. ກ່າວໂດຍຫຍໍ້, ການປາກົດຂຶ້ນຂອງອຸປາທານຂັນທັງຫ້າ ຫຼື ອຸປາທານຂັນທັງຫ້ານັ້ນລະເປັນຕົວທຸກ. ຈຸດ ຈຸດນີ້ເປັນຈຸດທີ່ສຳຄັນຫຼາຍ, ເພາະພຸດທະອົງກຳລັງນຳພາພວກເຮົາຈາກເຫດການທີ່ທຸກເຂົ້າສູ່ສິ່ງທີ່ກຳລັງຍຶດຖືໃຫ້ເລິກຂຶ້ນຫຼາຍກວ່ານີ້. ແລ້ວພວກເຮົາລອງເບິ່ງບັນຫາງ່າຍໆ ແລ້ວກໍລອງມາຕິດຕາມເບິ່ງໄປນຳກັນ. ສົມມຸດວ່າເຈົ້າກຳລັງສົ່ງຂໍ້ຄວາມໄປຫາຜູ້ໃດຜູ້ໜຶ່ງຢູ່ໃນຕອນນີ້, ແຕ່ລາວບໍ່ຕອບເຮົາ. ຄວາມຈິງບໍ່ມີຫຍັງຫຼາຍ, ພຽງແຕ່ຂໍ້ຄວາມຖືກສົ່ງໄປແລ້ວ, ແຕ່ຍັງບໍ່ໄດ້ຮັບຄຳຕອບເທົ່ານັ້ນເອງ. ພຽງແຕ່ເທົ່ານີ້, ໃຈຂອງເຮົາກໍຈະເລີ່ມສ້າງເລື່ອງລາວຂຶ້ນມາຢ່າງຫຼວງຫຼາຍ. ຍົກຕົວຢ່າງເຊັ່ນ, ລາວບໍ່ສົນໃຈເຮົາ, ລາວໃຈຮ້າຍ, ລາວຄຽດ, ລາວອາດຈະຄົບກັບຄົນອື່ນຢູ່ ແລະ ອາດຈະດ້ອຍຄ່າຕົນເອງໄປເຖິງຂະໜາດທີ່ວ່າເຮົາຄົງເປັນຄົນບໍ່ສຳຄັນ. ໃນຂະນະທີ່ຄວາມຄິດເຫຼົ່ານີ້ເກີດຂຶ້ນແກ່ເຮົາ, ເຮົາກໍອາດຈະເກີດຄວາມໃຈຮ້ອນ, ເກີດຄວາມທຸກເກີດຂຶ້ນ. ຖາມວ່າຄວາມທຸກຢູ່ໃສ? ຢູ່ທີ່ຂໍ້ຄວາມທີ່ບໍ່ຕອບຢ່າງດຽວບໍ? ກໍບໍ່ແມ່ນທັງໝົດ. ມັນຢູ່ທີ່ໃຈທີ່ກຳລັງຮັບຮູ້ ມີຄວາມແປປວນປ່ຽນແປງ ຢາກໃຫ້ເປັນອີກແບບ ແລະ ກໍກຳລັງຍຶດຖືສິ່ງນັ້ນໄວ້ຢູ່ນະ. ດັ່ງນັ້ນ, ຢ່າຟ້າວຮີບດ່ວນສະຫຼຸບວ່າທຸກເພາະຄົນນັ້ນ. ໃຫ້ລອງເບິ່ງໃໝ່, ຕອນນີ້ໃຈເຮົາກຳລັງຍຶດຫຍັງຢູ່? ນີ້ຄືບ່ອນທີ່ທຸກເຂົ້າມາຢູ່ໃນຊີວິດຈິງ. ເວລາມີບັນຫາ, ຢ່າເບິ່ງພຽງວຽກທີ່ເຮັດໃຫ້ເຮົາເປັນທຸກ. ໃຫ້ຖາມຕໍ່ວ່າ ເຮົາຢາກໃຫ້ມັນເປັນຫຍັງຢູ່ຕອນນີ້? ມັນອາດຈະແມ່ນຢາກໃຫ້ຫົວໜ້າຍອມຮັບເຮົາ ຫຼື ເຮົາຢາກໃຫ້ທຸກຄົນຄິດວ່າເຮົາເກັ່ງ ຫຼືແມ່ນເຮົາຢາກໃຫ້ຜົນງານອອກມາແບບທີ່ເຮົາຕ້ອງການ, ແບບທີ່ເຮົາຄິດ. ເຮົາເຫັນບໍ່ວ່າຈາກໜ້າວຽກ ພຽງບັນຫາເລັກນ້ອຍ ກຳລັງຈະກາຍເປັນບັນຫາທີ່ເຂົ້າມາຫຍຸ້ງຫຍິງໃນໃຈຂອງພວກເຮົາ. ໃຈເຮົາກຳລັງຢາກໃຫ້ສິ່ງຕ່າງໆມັນເປັນໄປຕາມທີ່ເຮົາຕ້ອງການ. ອັນນັ້ນລະຄືຈຸດເລີ່ມຕົ້ນການເຊື່ອມໂຍງເຮົາເຂົ້າໄປສູ່ຄວາມທຸກ. ນັ້ນລະຄືເຫດແຫ່ງຄວາມທຸກ, ຄືຄວາມຕ້ອງການ ຫຼື ຄວາມຢາກນັ້ນເອງ. ແຕ່ຢ່າເຂົ້າໃຈຜິດ. ບໍ່ແມ່ນວ່າທຸກຢ່າງຢູ່ທີ່ໃຈ ເລີຍບໍ່ຕ້ອງແກ້ບັນຫາໃນພາຍນອກ. ຈຸດນີ້ອາດຕະມາຢາກເນັ້ນໃຫ້ພວກເຮົາໄດ້ທຳຄວາມເຂົ້າໃຈ. ຖ້າຄົນໜຶ່ງເປັນໜີ້, ເຮົາບໍ່ຄວນໄປບອກລາວວ່າ ຢ່າທຸກ, ໃຫ້ປ່ອຍວາງເສີຍ. ອັນນີ້ບໍ່ແມ່ນທາງອອກທີ່ຖືກຕ້ອງ, ເພາະການແກ້ບັນຫາແບບນີ້ມັນບໍ່ພຽງພໍ. ເຮົາຕ້ອງວາງແຜນການເງິນ, ຕ້ອງແກ້ໄຂທີ່ສາເຫດ. ຖ້າມີບັນຫາໃນຄອບຄົວກໍຕ້ອງການການສື່ສານ. ຖ້າວຽກມີບັນຫາກໍຕ້ອງແກ້ທີ່ໜ້າວຽກ. ພຸດທະສາສະໜາບໍ່ໄດ້ສອນໃຫ້ຄົນໜີຈາກເຫດປັດໄຈ, ແຕ່ສອນໃຫ້ເຮົາແຍກແຍະບັນຫາໃຫ້ອອກວ່າ ອັນໃດເປັນບັນຫາທີ່ຕ້ອງແກ້, ອັນໃດແມ່ນຄວາມຍຶດຖືທີ່ເຮົາຕ້ອງຮູ້ໃຫ້ທັນ. ນີ້ແຫຼະຄືປັນຍາ. ແລ້ວເຮົາຈະຮູ້ທຸກໄດ້ແນວໃດ? ບໍ່ຕ້ອງໄປຊອກຫາວ່າທຸກຢູ່ໃສ, ໃຫ້ເບິ່ງຕອນໃຈກຳລັງບໍ່ສະບາຍ, ຕອນທີ່ມັນກຳລັງໂກດ, ຕອນທີ່ມັນກຳລັງອິດສາ, ຕອນທີ່ຢ້ານ, ຕອນທີ່ຫວັ່ນໄຫວ, ຕອນທີ່ຢາກໃຫ້ຄົນອື່ນມາຍອມຮັບເຮົາ, ຕອນທີ່ເຮົາເສຍໃຈເພາະບາງຢ່າງທີ່ມັນບໍ່ໄດ້ດັ່ງໃຈເຮົາ. ຕອນນັ້ນຢ່າຟ້າວກຳຈັດເຊິ່ງຄວາມຮູ້ສຶກນັ້ນໃຫ້ຢຸດຈັກເລັກນ້ອຍ, ແລ້ວໃຫ້ຖາມຕໍ່ໄປວ່າ ຕອນນີ້ເຮົາກຳລັງຮູ້ສຶກຫຍັງຢູ່? ຕອນນີ້ເຮົາກຳລັງຮູ້ສຶກແນວໃດ? ແລະ ຕໍ່ມາ, ຕອນນີ້ເຮົາຢາກໃຫ້ອີ່ຫຍັງເປັນອີກແບບໜຶ່ງຕາມທີ່ເຮົາຕ້ອງການ? ແລະ ສຸດທ້າຍ, ເຮົາກຳລັງຍຶດອີ່ຫຍັງຢູ່? ຖ້າເຮົາເຮັດແບບນີ້ຊ້ຳໆ, ເຮົາຈະເລີ່ມເຫັນກົນໄກຂອງໃຈ, ແລະ ນັ້ນແຫຼະຄືການຮຽນທຳມະຈາກຊີວິດຈິງ. ແລະ ຈຸດທີ່ສຳຄັນທີ່ສຸດ, ທຸກບໍ່ແມ່ນຄຳຕັດສິນ, ແຕ່ເປັນສິ່ງທີ່ເຮົາຕ້ອງກຳນົດຮູ້. ນີ້ແມ່ນຄວາມງອກງາມຂອງອະລິຍະສັດ. ພະພຸດທະເຈົ້າບໍ່ໄດ້ບອກ ໂລກນີ້ມັນຍ່ຳແຍ່, ມັນເປັນທຸກທີ່ແບບວ່າຊົ່ວຊາມທີ່ສຸດ, ກໍບໍ່ໄດ້ໝາຍຄວາມວ່າແນວນັ້ນ. ພະອົງບໍ່ໄດ້ບອກວ່າຢ່າຮັກໃຜ, ເພາະມັນຈະນຳທຸກມາໃຫ້. ພະອົງບໍ່ໄດ້ບອກວ່າຢ່າເສາະສະແຫວງຫາເງິນ. ພະອົງເພິ່ນບໍ່ໄດ້ບອກວ່າຢ່າມີຄອບຄົວ. ແຕ່ພະພຸດທະເຈົ້າກຳລັງບອກໃຫ້ເຮົາຮູ້ວ່າ ສິ່ງທັງຫຼາຍທີ່ເກີດຂຶ້ນແລ້ວ ລ້ວນຢູ່ພາຍໃຕ້ຄວາມແປປວນ ແລະ ປ່ຽນແປງສະເໝີ. ໃຫ້ເຮົາຍອມຮັບຄວາມຈິງທີ່ມັນກຳລັງຈະແປປວນ ແລະ ປ່ຽນແປງນັ້ນ. ແລະ ເມື່ອໃດກໍຕາມທີ່ໃຈຂອງເຮົາເອົາສິ່ງທີ່ແປປວນມາເປັນເຄື່ອງຍຶດຖືແບບຖາວອນ, ຢາກໃຫ້ມັນເປັນແບບນີ້ດັ່ງທີ່ເຮົາຕ້ອງການ. ຕົວຢ່າງເຊັ່ນ, ເຮົາຕ້ອງການໃຫ້ມັນເປັນແບບນີ້, ຕ້ອງຢູ່ກັບເຮົາແບບນີ້ໄປຕະຫຼອດ ແລະ ເຮົາຕ້ອງການໃຫ້ມັນເປັນໄປດັ່ງທີ່ໃຈເຮົາຫວັງ. ເມື່ອຄວາມຈິງບໍ່ກົງກັບທີ່ເຮົາຕ້ອງການ, ທຸກກໍຈັກປາກົດຂຶ້ນມາໃນໃຈເຮົາ. ສິ່ງທີ່ອາດຕະມາຢາກໃຫ້ພວກເຮົາໄດ້ລອງສັງເກດໃນຕອນນີ້, ລອງຈັບທຸກໃຫ້ໄດ້ຈັກໜຶ່ງຄັ້ງໃນໜຶ່ງວັນ. ສະນັ້ນ, ເຮົາບໍ່ຈຳເປັນຈະຕ້ອງພະຍາຍາມເຂົ້າໃຈອະລິຍະສັດໃຫ້ໄດ້ທັງໝົດທັງສີ່ຂໍ້, ພຽງໃຫ້ຝຶກຢ່າງດຽວກ່ອນ. ອັນດັບແລກ, ຈັບທຸກໃຫ້ໄດ້ດ້ວຍຕົນເອງຈັກໜຶ່ງຄັ້ງໃນໜຶ່ງວັນໃຫ້ໄດ້. ມື້ໃດກໍໄດ້, ລອງຝຶກເບິ່ງ ຍາດໂຍມທັງຫຼາຍ, ຕອນໃດກໍໄດ້. ຕົວຢ່າງເຊັ່ນ, ເວລາທີ່ເຮົາບໍ່ສະບາຍ, ໃຫ້ຢຸດ ແລະ ຖາມຄຳຖາມຈັກສາມຄຳຖາມວ່າ, ໜຶ່ງ, ຕອນນີ້ເຮົາທຸກເພາະຫຍັງ? ສອງ, ຕອນນີ້ເຮົາຢາກໃຫ້ເປັນຫຍັງ? ສາມ, ຕອນນີ້ເຮົາກຳລັງຍຶດຫຍັງຢູ່? ຢ່າສູ່ຟ້າວຕອບວ່າເຮົາທຸກເພາະສິ່ງນີ້. ໃຫ້ລອງຕັ້ງຄຳຖາມໃຫ້ເລິກຂຶ້ນໄປກວ່ານັ້ນວ່າ ເຮົາທຸກເພາະເຮົາຢາກໃຫ້ສິ່ງນັ້ນເປັນແບບນີ້ແມ່ນຫຼືບໍ່? ແລ້ວຖາມຕໍ່ໄປວ່າ ເປັນຫຍັງສິ່ງນັ້ນຈຶ່ງຕ້ອງເປັນໄປດັ່ງທີ່ໃຈເຮົາຕ້ອງການ? ຖ້າເຮົາເລີ່ມຖາມໃຫ້ເຖິງຈຸດນີ້, ເຮົາກຳລັງຈະກ້າວຈາກຄົນທີ່ກຳລັງທຸກ ໄປສູ່ຄົນທີ່ກຳລັງຮຽນຮູ້ທຸກຢູ່ໃນຕອນນີ້ ແລະ ທັງສອງຢ່າງນີ້ມີຄວາມແຕກຕ່າງກັນຫຼາຍ. ສະນັ້ນ, ຍາດໂຍມທັງຫຼາຍ, ຢ່າຢ້ານຕໍ່ຄຳວ່າທຸກເລີຍ, ເພາະການເຫັນທຸກບໍ່ແມ່ນການເບິ່ງໂລກໃນແງ່ມຸມທີ່ໂຫດຮ້າຍ, ມັນຄືການເບິ່ງໂລກຕາມຄວາມເປັນຈິງ, ເພາະຄວາມສຸກກໍມີຄວາມແປປວນປ່ຽນແປງ, ຄວາມຮັກກໍມີຄວາມແປປວນປ່ຽນແປງ, ເງິນຄຳກໍມີຄວາມແປປວນປ່ຽນແປງ, ແມ່ນຮ່າງກາຍ, ແມ່ນຄວາມຄິດ ກໍມີຄວາມແປປວນປ່ຽນແປງ. ທຸກໆຢ່າງມີຄວາມບໍ່ແນ່ນອນສະເໝີ ແລະ ແມ່ນແຕ່ອາລົມທີ່ເຮົາກຳລັງຄິດວ່າ ນີ້ແຫຼະຄືຂ້ອຍ, ແມ່ນຄວາມຮູ້ສຶກນັ້ນກໍມີຄວາມແປປວນປ່ຽນແປງ. ດັ່ງນັ້ນ, ການເຂົ້າໃຈທຸກບໍ່ແມ່ນເພື່ອໃຫ້ເຮົາເສົ້າ, ບໍ່ແມ່ນເພື່ອໃຫ້ເຮົາຮ້ອງໄຫ້ລຳພັນ, ແຕ່ເພື່ອໃຫ້ເຮົາບໍ່ເອົາສິ່ງທີ່ມີຄວາມແປປວນປ່ຽນແປງມາບັງຄັບໃຫ້ມັນເປັນໄປດັ່ງທີ່ໃຈເຮົາຕ້ອງການ. ແລະ ເມື່ອເຮົາເຫັນຄວາມທຸກແລ້ວ, ຄຳຖາມຕໍ່ໄປຈະເກີດຂຶ້ນເອງວ່າ ຕົກລົງແລ້ວທຸກເກີດຈາກຫຍັງ? ນີ້ແຫຼະຈະພາເຮົາເຂົ້າໄປສູ່ຕອນທີສາມ ວ່າທຸກເກີດຈາກວຽກ, ເງິນ, ຄວາມຮັກ, ຄອບຄົວ ຫຼື ແທ້ໆແລ້ວທຸກມີສາເຫດເກີດຈາກໃສກັນແທ້? ແລະ ຕອນນັ້ນແຫຼະເຮົາຈະເລີ່ມເຂົ້າໃຈຄຳວ່າ ຄືຕັນຫາ, ຄວາມຢາກນັ້ນແຫຼະທີ່ພາໃຈໃຫ້ເຮົາໄປຍຶດຖື ເຊິ່ງເປັນສາເຫດແຫ່ງຄວາມທຸກ. ນັ້ນຄືຕອນຕໍ່ໄປທີ່ພວກເຮົາຈະໄດ້ມາສະດັບຮັບຟັງ ແລະ ຕິດຕາມໄປນຳກັນ. ຈະເລີນພອນ.